ຫອຍບໍ່? ໂດຍ. ຮະ? ຫອຍຫຍັງນີ້ເອີ້ນ? ພຸ້ນ ຫອຍປາກວ້າງບໍ່? ຫອຍເຊີຣີບໍ່? ບໍ່ແມ່ນນະ ຫອຍເຊີຣີນະ. ນ້ອງດໍ ພາໄປໃສກໍບັດນີ້? ເຂົາກ່ຽວເຂົ້າບໍ່? ນ້ອງດໍ ທີ່ບໍ່ມີນ້ຳບໍ່? ອູ້ ນົກບິນໄປແລ້ວ. ໄປເບິ່ງເຂົາກ່ຽວເຂົ້ານາປັງນີ້ທ່ານຜູ້ຊົມ ນາປັງນາແຊງ ບ້ານເຮົາເອີ້ນນາແຊງ ເອີ້ນນາປັງທາງເມືອງໄທເນາະ ນາປັງ. ຮະ? ນາງບັງບໍ່? ແນ່ ເຫັນໄຮ່ເຫັນນາຄິດຮອດ ສາວຜູ້ໄທຄິດຮອດບ້ານແລ້ວ ສາວຜູ້ໄທເພິ່ນ. ບັນຍາກາດຢູ່ໄຮ່ຢູ່ນາ ມີຄວາມສຸກເດ້ທ່ານຜູ້ຊົມເນາະ. ເມືອບ້ານສາວຜູ້ໄທເພິ່ນແລ້ວ ໂອ້ ລາວຄິດຮອດບ້ານເດ້ ຄິດຮອດຍາມນາບັດນີ້. ບັນຍາກາດ ກິນຕົ້ມບໍ່ ກິນເຂົ້າບໍ່ ກິນກ້າບໍ່ຫັ້ນນະ. ປີນີ້ລະຊິພາລາວເມືອ. ບ່າວຈ້ອຍຄິດວ່າຜູ້ຊົມທີ່ຮັບຊົມທາງບ້ານກໍໜ້າຈະມີຄວາມຄິດຮອດບ້ານເນາະ ຢູ່ໃສກໍບໍ່ຄືບ້ານເຮົາເພິ່ນວ່າ. ໂອ້ ປີນີ້ນາປັງນ້ຳຍັງຫຼາຍຢູ່. ໂອ້ ມີແຕ່ຫີນເນາະ ແທ້ນີ້ ມີຫີນ. ສະບາຍດີແມ່ເຖົ້າ. ໂອ້ ກ່ຽວເຂົ້າແລ້ວເນາະ. ນ້ຳຍັງຫຼາຍຢູ່ເນາະ ນ້ຳຍັງອັນຢູ່ເນາະ. ຝົນຕົກໃສ່ປີນີ້ ກ່ຽວເຂົ້ານາແຊງນາປັງແລ້ວ. ແມ່ນໝົດແລ້ວບໍ່ແມ່ເຖົ້າ? ນາເຈົ້ານີ້ຮອດພຸ້ນແລ້ວບໍ່? ແຍະເລີຍບໍ່? ນາເຈົ້າແຍະເລີຍບໍ່ນະ? ເນຍເມື່ອຍບໍ່ແຍະນີ້? ໂອ້ ໄດ້ເຂົ້າຫຼາຍແລ້ວເນາະ. ເນຍເຈົ້າ ຜູ້ຕະຊ່ອງເຈົ້າ ໂອ້ ເນຍນາວ ໂອ້ ແທ້ບໍ່ເນຍເຈົ້າ ແຕ່ແມ່ນເນຍບຶມ. ເນຍຢາກູນເລີຍ ຢາກູນຍັງເລີຍ. ອໍ ແທ້ບໍ່ເນຍເຈົ້າ. ເນຍຢາກູນ ເນຍຢາກູນນີ້ຄື ເຂົາເອີ້ນຫຍັງ ພໍ່ເຖົ້າບໍ່? ພໍ່ເຖົ້າ ເນາະ ນາພໍ່ເຖົ້າເນາະ. ແມ່ນ ນາພໍ່ເຖົ້າເຈົ້າ ມາເຮັດນາພໍ່ເຖົ້າ. ມາ ມາຕະ ຕະເນຍມົວນະ. ໂດຍ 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 ຍັງບໍ່ສຸກຄັກເນາະ. ເອົາ ຄືກ່ຽວແລ້ວຊະ. ຄືບໍ່ປະໃຫ້ມັນສຸກກ່ອນ? ເວລານີ້ກິ ເວລາພູສຸກນີ້ໝົດເນຍ. ຝົນຕົກໃສ່ເນາະ. ກະເທີນແລ້ວກ່ຽວໝົດເລີຍ. ເຮັດໄຮ່ເຮັດນາ ປີນີ້ຝົນດີໂພດເນາະ. ພຸ້ນ ທາງພຸ້ນ ກ່ຽວເຂົ້ານາປັງ. ໂອ້ ມີປາເຂັງບໍ່? ຈັບປາເຂັງມາຈ້າມກິນໄດ໋. ລາວວ່າຍັງທັນໄດ້ອັນນັ້ນຊ້ຳບໍ່? ລາວວ່າຍັງທັນໄດ້ອັນນັ້ນຊ້ຳໃດ໋. ຍັງບໍ່ໄດ້ສຸກ. ກະເທີນກ່ຽວບໍ່ລາວວ່າ? ກະເທີນ ບໍ່ ເພິ່ນເລີກເອົາ ເພິ່ນເລີກເອົາແບບໂຕເຫຼືອງໆແບບນີ້. ບາງອັນກໍສ່ຳເຂົ້າຂົ້ວເຂົ້າເມົານີ້ລະ. ເຂົາເຈົ້າກ່ຽວເນາະ. ກ່ຽວເຂົ້າເປັນບໍ່? ກໍເປັນ. ຮະ? ເປັນ ເປັນບໍ່? ຈັກກິນຫຍັງອີກແລ້ວ? ກິນໝາກກາເຟຫັ້ນນະ. ໂອ້ໂຫ ຂ້ຽວກິນຫຼິ້ນເລີຍ. ກິນ ເພິ່ນມັກກິນເນາະ. ກັບບໍ່ນ້ອງດໍ? ໄປ ກັບ. ພາເລາະພາຊົມພາທ່ຽວເດ້ບ້ານເພິ່ນ. ກັບຄືນບ່ອນເຮົາພຸ້ນບໍ່? ເມືອເຮືອນພຸ້ນແຫຼ້ວບາດນີ້. ຄັກໆໆ ໄຮ່ນາເນາະ. ຽງແມງອີແມງກຸຈັນເນາະ. ໂອ້ ຄືທຳມະຊາດສຸດໆເລີຍນີ້ນະ. ຜູ້ໃດເບິ່ງຄລິບບ່າວຈ້ອຍນີ້ ຄິດຮອດບ້ານ ແລະ ສຽງແມງອີແມງກຸຈັນ ມາເລາະທົ່ງໄຮ່ທົ່ງນາ. ເຮົາກໍຄິດຮອດຄືກັນ ເຮົາຄິດຮອດບັນຍາກາດຢູ່ ຄັນແທ້ເນາະ ຄັນນາ ຄັນນາ ກິ່ນອາຍເຂົ້າອາຍຫຍັງ. ໂອ້ ໄລ່ຈັບແມງແຄງ ຝົນຕົກແບບນີ້ແຫຼະ ແກ່ຊົງແກ່ເຊີໄປແລ້ວ ໄປຂຶ້ນກົກຫຍັງບຸ ໄລ່ແມງແຄງ ກົກມະຄໍ ມາອັນນັ້ນນະ ແມ່ນບໍ່ ມະຄໍເລີຍເນາະ ມະຄໍ ກົກຫຍັງ ໄລ່ຈັບແມງແຄງ. ໂອ້ ມ່ວນເດ້ ໄລ່ແມງແຄງນີ້ທ່ານຜູ້ຊົມ ໄລ່ຄືກະແຕ. ບ່າວຈ້ອຍວ່າທ່ານຜູ້ຊົມກໍໜ້າຈະເຄີຍໄລ່ຈັບແມງແຄງ ສະເລົາຕົ້ນມັນແລ້ວກະ ຂະເຍົາຕົ້ນມັນແລ້ວກະ ມັນຕົກມາແລ້ວກະໄລ່ແລ້ວບາດນີ້ ໄປຕາມໄຮ່ນາພຸ້ນແຫຼະ. ໂອ້ ງາມເລີຍ ຫອຍກໍມີເດ້ລະ. ມີບໍ່ຫອຍ ກະ ມາເກັບຫອຍເນາະ. ໄປ ເຮົາເມືອຕັດເມືອເຮືອນນ້ອງເພິ່ນພຸ້ນລະບາດນີ້. ຫອຍບໍ່? ຮະ ຫອຍຫຍັງນີ້ເອີ້ນ? ນີ້ນະ ພຸ້ນ ຫອຍປາກວ້າງບໍ່? ຫອຍເຊີຣີບໍ່? ບໍ່ແມ່ນດອກ ຫອຍເຊີຣີນະ. ມັນອອກຫຼາຍ ມັນນ້ຳໄຫຼເດ້ລະ. ໂອ້ ມັນພຸ້ນແລ້ວນະ ໂຕບັກໃຫຍ່ນີ້ ເພາະມັນອອກນ້ຳໄຫຼເດ້ ປະເຕີ ນ້ຳໄຫຼມັນອອກ. ໂອ້ ສຽງນີ້ເນາະ. ໄປ ເມືອ ຍ່າງເມືອແຕ່ພຸ້ນແຫຼະ. ທ່ານຜູ້ຊົມເນາະ ກະນ້ອງເພິ່ນກະພາໄປເບິ່ງແລ້ວ ວິທີເກັບໝາກກາເຟ ໝາກກາແຟນີ້ກະເນາະ ວິທີເກັບກະເຮົາເຫັນແລ້ວ ຖືວ່າ ຊິວ່າຄັ້ງແລກນະທີ່ເຫັນ ຂະໜາດສາວຜູ້ໄທກໍຍັງຕື່ນເຕັ້ນເນາະ ພາໄປເກັບ ຍັງບໍ່ຫຼາຍເນາະໃນສວນເນາະ. ຍັງບໍ່ຫຼາຍ ຍັງໜ້ອຍດຽວເພິ່ນວ່າ. ຕັ້ງນີ້ຂຶ້ນມາເຮືອນປູ່ຍ່າເພິ່ນແລ້ວທ່ານຜູ້ຊົມ ທັງປູ່ທັງຍ່າເພິ່ນມາໝົດແລ້ວ ໝ່ອງເຮັດຢູ່ເຮັດກິນເນາະ ນອນນີ້ເລີຍປູ່ຍ່າ. ນ້ອງດໍເພິ່ນກໍນອນນີ້. ເຄື່ອງຢູ່ນີ້ບໍ່? ເຄື່ອງລາວໄວ້ຢູ່ນີ້ບໍ່? ເຄື່ອງນີ້ ແນວຢູ່ກັບປູ່ກັບຍ່າເດ້. ສ່ວນພໍ່ກະສ້າງຄອບຄົວໃໝ່ ມີລູກໃໝ່ແລ້ວເນາະ. ແມ່ນ. ຈັກຄົນລະລູກເພິ່ນ? ສາມ. ສາມແມ່ນເນາະ. ລາວກໍຢູ່ເຮືອນທາງຫຼັງຫັ້ນແຫຼະທ່ານຜູ້ຊົມເນາະ. ສ່ວນນ້ອງດໍນີ້ມາຢູ່ກັບປູ່ກັບຍ່າ ແລ້ວກະກາງຄືນແລ້ວໄປນອນນຳໝູ່ອີກຜູ້ໜຶ່ງ ນ້ອງບັງບໍ່? ນ້ອງບັງເນາະ. ເຮືອນບັງ. ກໍເປັນພີ່ນ້ອງກັນເນາະ ເຂົາເຈົ້າເນາະ. ພີ່ນ້ອງ ລູກເຂີຍ ຫຼານເຂີຍ ຫຼານເຂີຍ. ເຮົາກໍໄດ້ເຫັນໝົດແລ້ວວິຖີຄວາມເປັນຢູ່ຂອງລາວເນາະ ສ່ວນໜຶ່ງທ່ານຜູ້ຊົມເນາະ. ກະອ້າຍມາມື້ນີ້ກໍມີຜູ້ໃຫຍ່ໃຈບຸນທາງຈັງຫວັດໜອງບົວລຳພູ ທາງປະເທດໄທພຸ້ນໃດ ເພິ່ນຝາກເງິນມາໃຫ້ນ້ອງດໍ. ຍໍມືນົບຫຼາຍ ຍໍມືນົບ ເດີ ຂອບຄຸນຫຼາຍໆເດີ ບັດນີ້ ຂອບຄຸນຫຼາຍໆເດີ. ເຈົ້າກໍຈັບ ທັງຈັບກ້ອງ ທັງຈັບເງິນເນາະ. ນົບເອົາເດີ ນົບເອົາລະ. ຂອບຄຸນຫຼາຍໆເດີ ບັດນີ້. ອ້າວ ຂອບຄຸນຫຼາຍໆເດີ. ນົບອີກ ນົບອີກ ອ້າຍຊິໃຫ້ເວົ້ານຳເດີ. ຢູ່ດີມີແຮງເດີ ຢູ່ດີມີແຮງເດີ. ຂໍໃຫ້ລ່ຳໃຫ້ລວຍເດີ ຂໍໃຫ້ລ່ຳໃຫ້ລວຍເດີ. ສຸຂະພາບແຂງແຮງ ສຸຂະພາບແຂງແຮງ ເດີນທາງຕະຫຼອດປອດໄພເດີ ເດີນທາງຕະຫຼອດປອດໄພເດີ. ດີໃຈບໍ່? ດີໃຈ. ເອົາລົງໂລດມືລະ. ນີ້ຄັ້ງແລກເດ້ເນາະ ໄດ້ຮັບເງິນເນາະ. ໂດຍ. ເຄີຍບໍ່ໄດ້ເງິນສ່ຳນີ້ ເຄີຍບໍ່? ບໍ່ເຄີຍ. ຮັບຈ້າງກໍເຄີຍໄປບໍ່? ນ້ອງເພິ່ນຍັງນ້ອຍເດ້ທ່ານຜູ້ຊົມເນາະ. ນີ້ກໍເປັນຄັ້ງແລກທີ່ເພິ່ນໄດ້ຮັບເງິນຈາກຜູ້ໃຫຍ່ໃຈບຸນທາງເມືອງໄທເນາະ. ບ່າວຈ້ອຍກໍດີອົກດີໃຈທີ່ມີຜູ້ໃຫຍ່ໃຈບຸນເພິ່ນຝາກເງິນມາໃຫ້ເນາະ. ຊິໄດ້ໃຫ້ນ້ອງເພິ່ນມີກຳລັງໃຈໃນການໃຊ້ຊີວິດ ໃນການອອກຄລິບນຳເຮົາແດ່ເນາະ. ທ່ານຜູ້ຊົມເນາະ ທ່ານຜູ້ຊົມທີ່ຮັບຊົມຢູ່ ຢາກຝາກເຄື່ອງຝາກຂອງ ຝາກເງິນຝາກຄຳໃຫ້ກັບນ້ອງເພິ່ນ ກໍຕິດຕໍ່ເຂົ້າມາໄດ້ເດີທ່ານຜູ້ຊົມ. ດຽວບ່າວຈ້ອຍເປັນສະພານບຸນໃຫ້ເນາະ. ເກີຍເຮືອນນ້ອງດໍເພິ່ນ ທ່ານຜູ້ຊົມ. ຢູ່ເຮືອນນ້ອງດໍເພິ່ນເນາະ. ແບບເຮືອນຄົວຢູ່ນີ້ເລີຍ. ເອີ ເຮືອນຢູ່ນີ້ເລີຍ. ຖ້ວຍໂບ່ງເພິ່ນບໍ່ໄດ້ມີເດ້. ເຮັດຢູ່ເຮັດກິນຢູ່ນີ້ເລີຍເນາະ ພໍ່ເຖົ້າ. ເຮັດກິນຢູ່ນີ້ເລີຍ. ສະບາຍດີພໍ່ເຖົ້າ. ອ້າວ ສະບາຍດີ ສະບາຍດີແມ່ເຖົ້າເດີ. ເອີ ສະບາຍດີ. ສະບາຍດີ. ຊຸມເຈົ້າເນາະ ລະລ້ຽງນ້ອງດໍເນາະ. ເຈົ້າ. ລ້ຽງແຕ່ນ້ອຍຈົນໃຫຍ່ເພິ່ນວ່າ. ລ້ຽງແຕ່ນ້ອຍເຖິງໃຫຍ່. ເພິ່ນກໍໄດ້ລະ 10 ປີໜຶ່ງເປັນນຳ. ໂອ້ ເຮັດຢູ່ເຮັດກິນຢູ່ນີ້ເນາະ ເຕົາໄຟເພິ່ນກໍເນາະ ຢູ່ນີ້. ມີເງິນ. ເພິ່ນຢູ່ເພິ່ນ ຈັກສານບໍ່? ເຈົ້າສານພ້ອມບໍ່? ເຮົາສານເອງອັນນີ້. ສານເອງ ສານຂາຍຢູ່ບໍ່? ຊິຂາຍຫັ້ນເຮັດຫຼາຍ. ເບິ່ງແຕ່ເຈົ້າຈັກກ່ອນເຈົ້າ. ສ່ວນຫຼາຍລະແມ່ນໃຫ້ລູກໃຫ້ຫຼານເນາະ ສານແລ້ວເນາະ. ເອີ ໃຜຈະໄດ້ວ່າເຄີຍເຈົ້າເມືອ. ງາມເດ້ກະຍັງລາວນີ້ເດ້. ເພິ່ນກະຍັງບໍ່? ກະຍັງ. ໂອ້ ເຮັດຂາຍແບບພໍໄດ້ຊື້ເສື້ອຜ້າອັນໃຫ້ນ້ອງເດ້ ແບບ ໂອ້ ຕີນຕິບເຂົ້າ ຕີນຕິບເຂົ້າ ຕິບເຂົ້າກໍເປັນ ກະຍັງນີ້ກໍເປັນເນາະ ສະວິງກໍເປັນບໍ່? ໂອ້ ນັ້ນເຂົາຍັງເອີ້ນຫຍັງວະ? ມີຄົບ ມີແຕ່ເຄື່ອງອັນນັ້ນ. ໃຫ້ສານກະດົງພັດອັນນີ້. ເອີ ກະດົງພັດເນາະ ນີ້ກະດົງພັດລາວສານ. ນີ້ໃຫ້ສານ ເຄື່ອງເພິ່ນນີ້ ເຄື່ອງຈັກສານເພິ່ນນີ້ນະ. ອັນເອົາມາໃສ່ໝໍ້ຍັງຖາມຜູ້ເຖົ້າ. ນັ້ນແຫຼະ ຈັກໜ້ອຍກ່ອນ. ນີ້ເຮືອນພໍ່ເຖົ້າເພິ່ນ ມີແຕ່ເຄື່ອງຈັກສານນະ ໝົດເຕັມໝົດເທິງເນາະ. ສານໝົດ. ເອີ ນັ້ນ ເພິ່ນອັນແບບວ່າພໍໄດ້ຊື້ຂອງກິນເພິ່ນ. ສານແຫຼະ ຂາຍບໍ່? ຂາຍ ຊິຊື້ຂອງກິນ ຢາສູບ ນັ້ນແກ່ຢາສູບ ໄອ້ຕະວີເອົານັ້ນຖ່າຍຮູບ. ນີ້ສານແບບນີ້ ກະດົງພັດກໍໄດ້ເນາະ. ກະດົງພັດ. ງາມເດ້ ເພິ່ນສານເດ້. ໂອ້ ນີ້ ອັນນີ້ກະດົງພັດກະສານເນາະ ກະດົງພັດກະ ເພິ່ນເຮັດໝົດນະ ມີແຕ່ ຄືເຮືອນເພິ່ນມີແຕ່ເຄື່ອງສານ. ພໍ່ເຖົ້າ ພໍ່ເຖົ້າອາຍຸເທົ່າໃດແລ້ວຊຸມື້ນີ້ ຮູ້ຈັກຢູ່ບໍ່? 66 ແລ້ວ 60 ແລ້ວ. 60 ປາຍແລ້ວເນາະ. ເອີ 60 ປາຍ. 60 ປາຍປີແລ້ວເດ້. ຫຼານກໍເປັນສາວແລ້ວເນາະ. ໄດ້ລູກຈັກຄົນກໍລູກເຈົ້ານະ? ຜູ້ດຽວ. ໄດ້ລູກຊາຍຜູ້ດຽວ? ເອີ ລູກຊາຍຜູ້ດຽວນີ້. ເອີ ລູກສາວກໍບໍ່ໄດ້? ສາມ. ລູກສາວໄດ້ບໍ່ ລູກສາວ? ເອົາຜົວໝົດ. ເອົາຜົວໝົດ. ເອີ ໄປຢູ່ນຳຜົວແລ້ວເນາະ. ເພິ່ນໄປຢູ່ບ້ານໃດແດ່? ກີບັງ ກີຈະແມ່ບັງແລະລູກເຮົາ. ໂອ້ ແມ່ບັງແລະລູກເຈົ້າຫັ້ນ. ເອີ ຢູ່ບ້ານຊະເລນໜຶ່ງ ກີໜຶ່ງ. ເອີ ກໍຢູ່ໃກ້ໆກັນຢູ່ເນາະ. ເອີ ກໍບໍ່ໄດ້ຢູ່ໄກຫັ້ນ. ເອີ ບໍ່ໄດ້ຢູ່ໄກ ໄກພຸ້ນ ຢູ່ຕາແຂກພຸ້ນໜຶ່ງ. ມີບໍ່ ລູກເຈົ້າໄປຢູ່ຕາແຂກພຸ້ນ? ມີ. ໄປຢູ່ເມືອງໃດຕາແຂກ? ແຂວງຄຳມ່ວນ. ກໍຢູ່ກະໂຕຄຳມ່ວນເລີຍບໍ່? ນອກ ບ້ານນາດູ ບ້ານນາດູ ເມືອງມະຫາໄຊ. ໂອ້ ເມືອງມະຫາໄຊພຸ້ນ. ເອີ ໂອ້ ເພິ່ນໄປສ້າງຄອບຄົວຢູ່ພຸ້ນເນາະ. ໄດ້ ເອົາຜົວ ນັ້ນແຫຼະ ເອົາຜົວຢູ່ພຸ້ນ. ເອີ ເອົາຄົນລາວນີ້ເນາະ. ຄົນລາວນີ້ ແນ່ ກໍມີຄົນເອົາ ເພິ່ນກະ ຄອບຄົວເພິ່ນກະອຸດົມສົມບູນດີຢູ່ພຸ້ນ. ພໍຢູ່ພໍກິນເນາະ. ພໍກິນພໍຢູ່ແລ້ວນີ້. ໂດຍ ໂດຍ ພໍ່ເຖົ້າ ຂ້ອຍເຫັນໝໍ້ຢູ່ຫັ້ນ ເອົາມາໃຫ້ເບິ່ງໄດ້ຢູ່ບໍ່? ຫັ້ນນາ ໝໍ້ ຢາກເບິ່ງໝໍ້ນະ. ຈະຖ່າຍຮູບບໍ່? ໂດຍ. ຢາກຖ່າຍກໍຖ່າຍ. ເອົາມາຕັ້ງຢູ່ນີ້ໄດ້ບໍ່? ຄືຖ່າຍຢູ່ຫັ້ນ. ຢູ່ຫັ້ນເລີຍເນາະ. ເອີ ໄປ ສັກພັກ ຖ່າຍໝົດເລີຍ. ໂດຍ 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 ຂ້ອຍເຫັນໝໍ້ນັ້ນ. ໝໍ້ເຮັດຮີດເຮັດຄອງ. ມາພີ້ພໍ່ເຖົ້າ ມາແນະນຳແດ່ ແມ່ນໝໍ້ຫຍັງແດ່ແບບນີ້? ນີ້ລະຂອງປູ່ຍ່າເຮົານີ້ ນີ້ລະແມ່ນຂອງເຮົາ ນີ້ຂອງພໍ່ເຮົາລະແມ່ນ. ຂອງປູ່ຂອງຍ່າ. ເອີ ຂອງປູ່ຂອງຍ່າເຮົານີ້. ໂອ້ ນີ້ເດ້ທ່ານຜູ້ຊົມ ເຮັດມູນ ໝໍ້ ໝໍ້ທອງ. ໝໍ້ທອງເນາະ. ຈັກໜ່ວຍນີ້? ໜຶ່ງ ສອງ ນີ້ກໍແມ່ນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຫົກໜ່ວຍ. ຢູ່ໃນ ຢູ່ໃນນີ້ກໍມີເນາະ. ເຈັດ. ນີ້ທ່ານຜູ້ຊົມ ເປັນໝໍ້ ແຕ່ຍ່າເພິ່ນຜູ້ໃດ ແຕ່ປູ່ແຕ່ຍ່າລາວຢູ່ເດ້ທ່ານຜູ້ຊົມເອີຍ. ປູ່ແຕ່ຍ່າສະໄໝກ່ອນແຕ່ກີ້ພຸ້ນ. ເອີ ແຕ່ກີ້ ສະໄໝຝຣັ່ງພຸ້ນແຫຼະເນາະ. ເອີ ສະໄໝຝຣັ່ງ. ສະໄໝຝຣັ່ງປົກຄອງພຸ້ນແຫຼະນີ້. ໝໍ້ນີ້ ຜູ້ໄທເຮົາກໍເຫັນ. ໝໍ້ນີ້ໃຊ້ເຮັດຫຍັງພໍ່ເຖົ້າ? ນີ້ແຕ່ກີ້ນະເຂົາຕົ້ມເຂົ້າ. ຕົ້ມເຂົ້າ. ເອີ ດຽວນີ້ເດ້ ເຮົາມາເຮັດຫຍັງ? ດຽວນີ້ກໍເຂົາໄວ້ແລ້ວ ໄວ້ລະລ້ານ. ເກັບໄວ້ ໄວ້ເປັນຄຸນຄ່າທາງຈິດໃຈເນາະ. ເກັບໄວ້ ຄັນໄດ້ແລ້ວໝໍ້ຫວຽດນີ້ຊິເຮັດກິນຢູ່ຫັ້ນ ຄັນບໍ່ໄດ້ຢູ່ ຫຸງເຂົ້າກໍໄດ້ ຫຸງເຂົ້າກໍໄດ້ເນາະ. ຫຸງເຂົ້າກໍໄດ້. ອັນນີ້ໄຟຈ້າງຫຸງໄດ້ ນີ້ຊິ ແຕ່ກີ້ນີ້ເຂົາບໍ່ໄດ້ດອງ ເຂົາຕົ້ມໝູ. ໂອ້ ໃຫຍ່ໆ ໝໍ້ໃຫຍ່. ແລ້ວມີບໍ່ ຫຼານຂໍອະນຸຍາດ ມີບໍ່ຄົນຖາມຊື້ກະ ມີຢູ່ບໍ່? ເຂົາຢູ່ຊື່ ເຮົາບໍ່ໄດ້ຢາກຂາຍ. ບໍ່ຢາກຂາຍເນາະ ເກັບໄວ້ເປັນຂອງປູ່ຂອງ ນີ້ຊ່ຳກໍລ້ານໜຶ່ງມັນດົງເຂົາໃຫ້. ມັນເປັນໝໍ້ ເປັນໝໍ້ທອງເນາະ. ໝໍ້ທອງ. ໝໍ້ທອງແດງບໍ່ ຫຼືທອງບໍ່ໄດ້? ທອງແດງ. ທອງແດງເນາະ. ເຈົ້າເບິ່ງ ເຈົ້າຂຸດເບິ່ງ. ໂດຍ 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 ແຕ່ວ່າເກັບຮັກສາໄວ້. ນີ້ກໍພາເຂົ້ານີ້ແລ້ວກໍ ກະໂຕກບໍ່? ກະໂຕກ. ອ້າວ ເພິ່ນມີຂອງເກົ່າແກ່ເດ້. ເຫັນບໍ່ ພີ່ບໍ່ ໂອ້. ອັນນີ້ກໍນີ້ກະໂຕກທອງເນາະ. ກະໂຕກທອງ. ໂອ້ ຫຼາຍ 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 ມີຫຼາຍ. ນີ້. ເຫັນບໍ່ເນາະ? ມັນມີລາຍເດ້ທ່ານຜູ້ຊົມເອີຍ ມີລາຍສັບ ມີລາຍນັ້ນເທົ່ານັ້ນ. ຕ້ອງເອົາໂທລະສັບມາຖ່າຍຂ້າງໃນຈະເຫັນເນາະ. ອາໂຍໆ ເປັນທອງແດງເນາະ. ກະທະ ຈັບ ຈັບ ກະທະ. ໂອ້ ໝໍ້ທອງແດງ ກະທະທອງແດງ ມູນມັງບັນພະບຸລຸດເນາະ ເກັບໄວ້. ໂດຍ ໂດຍ ໂດຍ. ໂອເຄ ທ່ານຜູ້ຊົມເນາະ ນີ້ກໍຄືເລື່ອງລາວຂອງນ້ອງດໍເພິ່ນ ທ່ານຜູ້ຊົມ ພາໄປເກັບໝາກກາເຟ ພາໄປເບິ່ງອັນເພິ່ນກ່ຽວເຂົ້າ ແລ້ວກໍພາຊົມວິຖີຊີວິດຄວາມເປັນຢູ່ຂອງນ້ອງເພິ່ນເນາະ ທ່ານຜູ້ຊົມເນາະ. ແລ້ວກໍພາລະກິດຂອງເຮົາແມ່ນມອບເງິນໃຫ້ເພິ່ນກັບ ມອບເງິນໃຫ້ເພິ່ນ 500 ບາດເນາະ ຜູ້ໃຫຍ່ໃຈບຸນຈາກຈັງຫວັດໜອງບົວລຳພູເນາະ. ທາງບ່າວຈ່ອຍຂໍຂອບບຸນຂອບຄຸນຫຼາຍໆເດີ ທີ່ໃຫ້ບ່າວຈ່ອຍເປັນສະພານບຸນເນາະ ແລ້ວກໍຂອບບຸນຂອບຄຸນຫຼາຍໆທີ່ມີນ້ຳຈິດນ້ຳໃຈມອບເງິນໃຫ້ນ້ອງເພິ່ນເນາະ. ນ້ອງເພິ່ນກໍດີໃຈ ເຮົາກໍດີໃຈ ທ່ານຜູ້ຊົມເນາະ ທີ່ນ້ອງເພິ່ນໄດ້ຮັບເງິນໄດ້ຄຳເນາະ. ໂອເຄ ຄລິບວິດີໂອນີ້ຂໍຈົບໄວ້ສ່ຳນີ້ເດີທ່ານຜູ້ຊົມ ພົບກັນໃໝ່ໃນ EP ໜ້າ ທ່ານຜູ້ຊົມ ຍັງຊິມີ EP ຕໍ່ໄປເດີ. ສຳລັບ EP ນີ້ສະບາຍດີ.